ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດພິທີຖະແຫຼງຂ່າວຢ່າງເປັນທາງການກ່ຽວກັບຄວາມພ້ອມໃນການຈັດງານບຸນມະຫະກຳການຄ້າທາງເອເລັກໂທນິກ ຫຼືວ່າ ລາວ ອີຄອມເມີດ ເຟສຕິວັລ 2026 ເພື່ອເປັນການຂັບເຄື່ອນກ່ຽວກັບເສດຖະກິດດິຈິຕອນ ແລະ ສົ່ງເສີມຫົວໜ່ວຍທຸລະກິດລາວໃຫ້ສາມາດແຂ່ງຂັນໃນຍຸກສະໄໝໃໝ່. ໃນວັນທີ 15 ກໍລະກົດ 2026 ທີ່ກະຊວງອຸດສາຫະກຳ ແລະ ການຄ້າ, ທ່ານ ພຸດທະວັນ ນັນທະວົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ຖະແຫຼງຂ່າວກ່ຽວກັບການຈັດງານບຸນມະຫະກຳການຄ້າທາງເອເລັກໂທນິກປະຈຳປີ 2026 ເຊິ່ງທ່ານໄດ້ເນັ້ນເຖິງຄວາມສຳຄັນຂອງເສດຖະກິດດິຈິຕອນ ໄດ້ກາຍເປັນປັດໄຈຫຼັກໃນການຂັບເຄື່ອນການເຕີບໂຕທາງເສດຖະກິດຂອງ ສປປ ລາວ. ໂດຍຈຸດປະສົງຫຼັກຂອງງານ ແມ່ນການເຊື່ອມໂຍງລະບົບນິເວດການຄ້າອອນລາຍ, ຮວບຮວມເອົາຜູ້ໃຫ້ບໍລິການແພລດຟອມຊື້ຂາຍ, ລະບົບການຊຳລະເງິນດິຈິຕອນ, ບໍລິສັດຂົນສົ່ງໂລຈິສຕິກ ແລະ ຜູ້ປະກອບການຕົວຈິງ ໃຫ້ມາໄວ້ຢູ່ບ່ອນດຽວ ແລະ ທັງເປັນການຍົກລະດັບ MSME ແລະ ສິນຄ້າໂອດອບ, ເພີ່ມຂີດຄວາມສາມາດໃຫ້ວິສາຫະກິດຂະໜາດນ້ອຍ ແລະ ກາງ, ພ້ອມທັງສິນຄ້າທ້ອງຖິ່ນໃຫ້ສາມາດເຂົ້າເຖິງຕະຫຼາດທັງພາຍໃນ ແລະ ຕ່າງປະເທດໄດ້ຢ່າງກວ້າງຂວາງ, ສ້າງຄວາມເຊື່ອໝັ້ນ, ສົ່ງເສີມການດຳເນີນທຸລະກິດທີ່ຖືກຕ້ອງຕາມລະບຽບກົດໝາຍ, ປົກປ້ອງສິດຜົນປະໂຫຍດຂອງຜູ້ຊົມໃຊ້ ແລະ ຕ້ານປາກົດການຫຍໍ້ທໍ້ຕ່າງໆໃນວົງການຄ້າອອນລາຍ. ກິດຈະກຳພາຍໃນງານຈະມີກິດຈະກຳທີ່ໜ້າສົນໃຈຫຼາກຫຼາຍ ເຊັ່ນ ການວາງສະແດງ ແລະ ຈຳໜ່າຍສິນຄ້າອອນລາຍຊັ້ນນຳ, ເປັນເວທີສຳມະນາແລກປ່ຽນບົດຮຽນຈາກຊ່ຽວຊານລະດັບແຖວໜ້າ ແລະ ກິດຈະກຳຈັບຄູ່ທຸລະກິດ ເພື່ອສ້າງເຄືອຂ່າຍການຮ່ວມມືທາງທຸລະກິດໃນອະນາຄົດ. ດັ່ງນັ້ນ, ຂໍເຊີນຊວນຜູ້ປະກອບການ, ນັກສຶກສາ, ພໍ່ແມ່ປະຊາຊົນບັນດາເຜົ່າ ເຂົ້າຮ່ວມງານດັ່ງກ່າວຢ່າງພ້ອມພຽງ ເພື່ອຮ່ວມກັນພັດທະນາ ແລະ ສ້າງຄວາມເຂັ້ມແຂງໃຫ້ແກ່ເສດຖະກິດດິຈິຕອນຂອງ ສປປ ລາວ ໃຫ້ເຕີບໃຫຍ່ໝັ້ນຄົງ ແລະ ຍືນຍົງ. ເຊິ່ງງານດັ່ງກ່າວແມ່ນຈະຈັດຂຶ້ນໃນລະຫວ່າງວັນທີ 25-26 ກັນຍາ 2026 ທີ່ຫໍປະຊຸມແຫ່ງຊາດ.